ບ່າວລີເດີນທາງມາແວະເບິ່ງພໍ່ຊ່າງກ່ອນເນາະ. ພໍດີໄດ້ຍິນທາງພໍ່ເພິ່ນວ່າ ກັບມາແຕ່ບ້ານນ້ອງອູນ້ອງອີແລ້ວວ່າຊັ້ນ ຊິມາດຳເນີນການເຮັດບ້ານຕົວເອງຕໍ່ ລາວວ່າຫັ້ນນະ. ຕາມລາວວ່າ. ທັກທາຍສະບາຍດີຕອນບັນຍາກາດ 11 ໂມງເນາະ. ບ່າວລີອອກມາແຕ່ເຊົ້າແດ່ມື້ນີ້ ພໍດີມີວຽກໜ້ອຍໜຶ່ງ ແລ້ວວຽກແລ້ວກະແລ່ນມາ ກຳລັງຊິຂຶ້ນໄປພຸ້ນແຫຼະເນາະ ທາງເໜືອພຸ້ນແຫຼະ ກະເລີຍມາແວະຫາພໍ່ຊ່າງກ່ອນເນາະ ມາຈ່າຍເງິນຈ່າຍທອງລາວກ່ອນ ລາວຊິເອົາຢູ່ນີ້ບໍ່ ຫຼືວ່າຈັ່ງໃດ. ຈ່າຍເງິນຄ່າຫ້ອງນ້ຳນະພີ່ນ້ອງ ຫ້ອງນ້ຳຂອງນ້ອງອູນ້ອງອີຫັ້ນແຫຼະ ເພາະວ່າເຄີຍໄດ້ຍິນວ່າແລ້ວແລ້ວວ່າຊັ້ນເນາະ. ອັນນີ້ເປັນເຮືອນລາວກຳລັງເຮັດ ພີ່ນ້ອງເນາະ ພີ່ນ້ອງກໍໜ້າຊິພໍຮູ້ແລ້ວແຫຼະວ່າເຮືອນລາວຢູ່ໃສ ຖ້າພີ່ນ້ອງຕິດຕາມມາຕະຫຼອດນະ. ອັນນີ້ຄືເຮືອນພໍ່ຊ່າງ ເພິ່ນກຳລັງຕັ້ງເສົາເທຄານຂຶ້ນ ແລ້ວກໍລາວບໍ່ມີເງິນເຮັດຕໍ່ ແລ້ວກໍໄດ້ເງິນຈາກຜູ້ໃຫຍ່ເພິ່ນຊ່ອຍຊື້ໄມ້ຊື້ຕອກໄວ້ແຕ່ດົນໆ ແລ້ວກໍຍັງບໍ່ທັນໄດ້ເຮັດ ລາວກໍໄດ້ ພີ່ນ້ອງ ແລ້ວກໍເລີຍມີໂອກາດ ກໍເລີຍໄດ້ຊິມາເຮັດເນາະ. ມາບັດເຫັນບໍ່ ຢູ່ໃສ ຢູ່ລຸ່ມພຸ້ນບໍ່? ໂອ້ຍ ງົບໆໆຢູ່. ເຈົ້າ ໂອ້ ສະບາຍດີ ບ່າວລີ ສະບາຍດີ. ເຈົ້າ ປ້າ ນີ້ເດ້ ມັນຄືໃຫຍ່ແທ້ນີ້. ໂອ້ ຂຸມມັນ ເພິ່ນຈົກໃຫ້ ມັນໃຫຍ່ ແລ້ວກະເພິ່ນເຮັດ ແລ້ວກະຊິກໍ່ຂຶ້ນມາ ກະໃສ່ທໍ່ ມັນກະບໍ່ນັ້ນແຫຼະ ພໍດີທາງນີ້ ແລ້ວກະຊິເທມາເຮັດຮ່ວມກັບເຮືອນໄຟເລີຍຫັ້ນນະ. ປ້າ ຂຸມຫ້ອງນ້ຳບໍ່ນີ້ຫັ້ນນະ? ແມ່ນ. ປ້າໂທ້ ນ້ອງເອີຍ ນ້ຳຈົນຄ້ອນຂຶ້ນກັບບຸນທະວີ ດຶກ ລູກຊາຍນອນປາງງາງ ພັກຄົນພໍ່ເອີຍວ່າ. ຢູ່ໃສຫະ? ເດ້ ເອີ ຢູ່ນຳກັນນີ້ບໍ່ຊະ? ມາແຕ່ຄືນນີ້ພຸ້ນແລ້ວ. ເພິ່ນກໍມາກັນນັ້ນແຫຼະ. ໄປພັກຜ່ອນແຫຼະ. ເອີ ພັກແລ້ວເພິ່ນວ່າ 10 ໂມງ 11 ໂມງ. ຂຸມຫ້ອງນ້ຳລາວ ໂປ້ ຂະໜາດມະຫຶມາເລີຍ ໃຫຍ່ແຮງ. ຕອນນີ້ເຈົ້າຊິຂຶ້ນອັນນັ້ນພຸ້ນບໍ່ ບ່າວລີ? ຂຶ້ນໄປຫານ້ອງອູນ້ອງອີພຸ້ນບໍ່? ພຸ້ນແຫຼະ. ຫາໝາກໂມເລີຍ ມາໃຫ້ນ້ອງໆ ໄວ້ຢູ່ນີ້ ບໍ່ມີອັນນັ້ນເດ້ນີ້ນະ. ຊິກິນບໍ່ໝາກໂມໃດ໋? ມາ ເອີ ຢູ່ນີ້. ເອີ ສະບາຍດີຫຳ. ເບິ່ງຂີ້ຕົມຍັງບໍ່ໄດ້ລ່ອນຢູ່ ສະນ້ຳ. ເອົາໝາກໂມຂຶ້ນ ສັ່ງໄມ້ສັ່ງຫຍັງໃຫ້ເພິ່ນນັ້ນແຫຼະ. ໂດຍ ນັ້ນເລີຍ. ຮ້ານໃສ ຮ້ານໄມ້ເຈົ້າເວົ້າວ່ານັ້ນ ລຸ່ມນີ້ບໍ່? ນີ້ໃກ້. ເອີ ຄັນນັ້ນກໍໄປເບິ່ງນຳກັນ. ເອີ ຊິໃຫ້ເຈົ້າແລ່ນໄປເບິ່ງນຳກັນນີ້. ໄປປ່ຽນເຄື່ອງເລີຍ. ປ່ຽນເຄື່ອງ. ປ່ຽນເຄື່ອງຢູ່ໃສ? ເຈົ້າກໍຊິໄປ. ເອີ ໄປ ບໍ່ເປັນຫຍັງດອກ ລ້າງແລ້ວກໍ ໄປໃສ? ໄປນຳພໍ່ຊ່າງ ຈາກເມືອພຸ້ນກະເມືອຂົນເຄື່ອງພໍແລ້ວ ບັດເຈົ້າກັບຄ່ຳກະຢ່າດອກ ປະໃສ່ລົດບ່າວລີລົງມາ ມີເຄື່ອງບ່ອນຢູ່ບ່ອນນອນ ເຄື່ອງໃຊ້ເຮົາແຫຼະ ມາເຮັດເປັນ ແລງ ເຄື່ອງເບິ່ງແມ່ບໍ່ເລີຍ. ໂອ້ຍ ເປັນຫຍັງເຄື່ອງເຮັດວຽກເວີຍ ນີ້ ເຄື່ອງຈະປະໄວ້ໃສ? ຢູ່ເຮືອນຊ່າງ. ເອີ ສະປາກັບຊ່າງ. ສຸກບໍ່ ສະປາ ສະປາ ສະປາໃນນີ້ບໍ່? ເອີ ມາກ່ອນ ຈັກຊິພໍ ເຈົ້າ ຂໍອະນຸຍາດ ອັນຖາມ ເຈົ້າ ເຈົ້າ ໂດຍ ໂດຍ ຕື່ມໜ້ອຍໜຶ່ງກ່ອນ. ໂດຍ ກຳລັງຊິເຮັດຂັ້ນຕອນໃດອັນນີ້ພໍ່? ເຮັດແບບໃດ? ຊິກໍ່ໄວ້ນີ້ ແລ້ວກະຄັນວ່າອັນນັ້ນກະເພື່ອມັນແຫ້ງ ເຮົາເອົາໄມ້ຂຶ້ນໄປນຳຫັ້ນນະ ຂຶ້ນໂຄງນຳຫັ້ນນະ ເພາະວ່າເທິງຫ້ອງນ້ຳກະເພິ່ນຜູ້ໃຫຍ່ໃຈດີກະໃຫ້ເຮັດ ເພາະວ່າມັນແລ້ວກະພໍໄດ້ເຂົ້າຫັ້ນນະ ມາກະ ເພາະວ່າ ອັນນີ້ຄືເຈົ້າຊິເຮັດຫ້ອງນ້ຳກ່ອນ? ແຜນການວ່າຊິກໍ່ຫ້ອງນ້ຳແລ້ວກະຊິເອົາໄມ້ ຄືລາວ ໂດຍ ຄືລາວຊິກໍ່ເອົາໄດ໋ພີ່ນ້ອງ ລາວບໍ່ໄດ້ຊື້ທໍ່. ບໍ່ ບໍ່ໄດ້ ລາວຊິກໍ່ເອົາບລັອກນີ້ ກໍ່ເປັນອ່າງເອົາ. ແມ່ນ. ອ່າງລຸ່ມມັນນະ. ແມ່ນ. ລຸ່ມເກັບ. ກໍ່ແລ້ວ ແລ້ວເຮົາກໍເທ ແລ້ວກໍເທແລ້ວ ແລ້ວເຮົາກໍກໍ່ຫ້ອງນ້ຳຢູ່ຫັ້ນນະ. ຫ້ອງນ້ຳຊິເຮັດຢູ່ຫັ້ນ? ເອົ້າ ຢູ່ໃນນອກ ຢູ່ໃນເດ້ ຢູ່ນອກກ່ອນ ບ່າວລີ ເພາະວ່າໄດ້ໃຊ້ກ່ອນນະ. ຄັນວ່າຖ້າວ່ານັ້ນເຮົາຈຶ່ງຕັ້ງຫົວວິດຢູ່ໃນ ຖືວ່າຫ້ອງນ້ຳຊິແບບເຮືອນສາວແຕວຫັ້ນແຫຼະ ເພື່ອບໍ່ຢາກໃຫ້ມັນເປື້ອນ ມັນເກັບ. ເອີ ດຽວມັນເຕັມມັນຫຍັງກໍເຮົາກໍສະບາຍ. ໂດຍ ໂດຍ ໂດຍ. ກໍງ່າຍ ວ່າເຮົາມັນເປື້ອນມັນຫຍັງ. ໂດຍ. ເຈົ້າ. ເອີ ໂອເຄ ແລະ ໄອ້ບລັອກ ເອົາບລັອກນີ້ບໍ່? ແມ່ນ ຊິເອົາບລັອກນີ້ແຫຼະກໍ່ ກໍ່ເລີຍ. ບໍ່ວ່າ ພໍຢູ່ບໍ່ນີ້ເນາະ? ຈັ່ງວ່າ 500 ເດ້ ຂ້ອຍຊື້ກໍ 2 ລ້ານປາຍ ເພິ່ນມາສົ່ງ 4,200 ແລ້ວກໍມີທັງເຫຼັກແດ່ ປູນແດ່ໝົດນະ. ແຮ່ກັບຊາຍຫັ້ນພໍ່ສັ່ງຕ່າງຫາກ ອັນນັ້ນນະ ຢູ່ຫັ້ນພໍດີ 4 ລ້ານ ແຮ່ກັບຊາຍນະ ຄືຊິພໍທັງເຮືອນທັງຫ້ອງນ້ຳຫັ້ນນະ. ເຈົ້າເບິ່ງກໍຄືວ່າຫຼາຍຢູ່ເນາະ ບ່າວລີເນາະ. ເບິ່ງ ຈັງຫວະນີ້ແຫຼະ ມັນກໍ ແຮ່ລົດໜຶ່ງບໍ່? ແຮ່ກໍລົດໜຶ່ງ ຊາຍລົດໜຶ່ງ ເຈົ້າ. ມັນສຸດນຳຊ່າງແຫຼະແຕ່ເກົ່າ ເຈົ້າເບິ່ງເອົາ. ເອີ ກໍຫຼາຍຢູ່ເດ້ພີ່ນ້ອງເອີຍ. ຫຼາຍໃດ໋ ຂ້ອຍເບິ່ງນີ້ແຫຼະ ໜ້າຈະໂອເຄ. ຫຼັງເທົ່າໃດອັນນີ້? ຕົວນີ້ຫັ້ນເພິ່ນ 2,700,000 ບໍ່ລີ 2,700,000. ໃຊ່ ຊາຍນີ້ກະພໍດີ 4,000 ປາຍ. ແມ່ນ ໂຕນີ້ຫັ້ນ 1,300,000 ເພິ່ນລວມເບິດພໍດີເປັນ 4 ລ້ານ ເພິ່ນວ່າ 1,300,000 ໂຕນີ້. ໂດຍ. ໂອ້ ຊາຍຫຼາຍເວີຍ. ແມ່ນ. ຫຼາຍເຕີບຢູ່. ຄັນຊິບໍ່ພໍກໍ ຈະມີ ໂອ້ ຫຼັງໃຫຍ່ເລີຍເນາະ. ແມ່ນ. ມັນມີ ເພິ່ນວ່າ 3 ແມັດກ້ອນ ໂຕນີ້ກໍໜ້າຈະ 3 ແມັດກ້ອນ. ໂຕນີ້ຕີໄປ 4,000. ໂດຍ. 4,100 ຊະ ເຜື່ອໆໄວ້. ໂດຍ. 4,000 ຜູ້ໃດພີ່ນ້ອງ 4,000 ບາດ. ປາດໂທ້ ໂຕນີ້ປະມານ 2,000. ໂດຍ. ປະມານ 2,000 ບາດ. ໂດຍ. 6,000 ເລີຍ ນີ້ສອງອັນນີ້ກໍ 6,000 ບາດແລ້ວເດ້. ໂດຍ. ນີ້ແຫຼະພີ່ນ້ອງ ການເຮັດເຮືອນນີ້ມັນ ປາດໂທ້. ມັນເຫຼັກອີກກໍຕ່າງຫາກອີກເດ້ ກອງຢູ່ຫັ້ນ ບັດ 3-4 ລ້ານແລ້ວ ນີ້ກໍ 4 ລ້ານ 6,000 ບາດສອງຢ່າງ. ຈົນຍ່າງສອງແທ່ງແທ່ງແຫຼະ ດີໄດ້ລູກມາຊ່ອຍ. ໂອ້ ເພິ່ນກໍເປັນວຽກໄດ໋ ເປັນງານແດ່ ໄປກະຊົງຊື້ໄປປິດຈອບຢູ່ ກໍພໍໄດ້ຢູ່ ວານນີ້ກໍດີ. ເຈົ້າຊິ ໂດຍ ເຮັດຫ້ອງນ້ຳແລ້ວ ແລ້ວກະ ແມ່ນ. ຊິຂຶ້ນຫຼັງຄາບໍ່? ແມ່ນ ຂຶ້ນໂຄງຫຼັງຄາແລ້ວ ແລ້ວກະຄັນວ່າເບິ່ງ ຄັນວ່າບໍ່ມີເງິນຊື້ແຜ່ນ ເຮົາກະໄປຫາທຳງານກ່ອນແລ້ວ ມີວຽກເຮົາກໍໄປແຫຼະ. ຂຶ້ນໂຄງປະມານສອງມື້ສາມມື້ ຊິຫາເອື້ອຍນ້ອງມາ ຊ້າສຸດ ມາໂຮມກ່ອນປະ. ໂດຍ ມາຄຸຍກັນຢູ່ໂຮມຈັກໜ້ອຍກ່ອນ. ແມ່ນ ໂດຍ. ແດດ ແດດໂພດ ແດດໂພດ ໄມ້ເຈົ້າ. ໂດຍ. ອັນນັ້ນເນາະ. ແມ່ນ. ໄປຢູ່ຮົ່ມໄມ້ພຸ້ນກໍໄດ້. ຢູ່ຮົ່ມໄມ້. ອັນນີ້ເຫຼັກ ອັນນີ້ປະ ອັນນີ້ພໍ່ກໍຍັງບໍ່ຢາກປະ ອັນນີ້ ເຫຼັກຢູ່ນີ້ ເຫຼັກ ແມ່ນ. ໂອ້ ຕຸ້ຍໂຕຫຍັງ ເຫຼັກລວມເບິດກໍ 10 ປາຍ ຈະເຂົ້າ 20 ພຸ້ນແຫຼະ ທັງນ້ອຍໃຫຍ່. ປູນຢູ່ນີ້ ອັນນີ້ປູນຢູ່ນີ້ ອັນນີ້ນະ ຝົນຕົກ ຈັກຫົກບໍ່ ຫົກກໍເຈັດ ຫົກສອບ. ໂອເຄ ນີ້ແຫຼະ. ລໍ້ຊື້ໃໝ່ບໍ່? ໂຕນີ້ຫັ້ນບ່າວຍາວມາໃຫ້ພ້ອມຄັນໄດເດ້. ແມ່ນແລ້ວເນາະ ເມືອເຮືອນຊາຍຜ້າ ເພິ່ນວ່າໃຫ້ເອົາມາໃຊ້ນຳ ແລ້ວພໍ່ກໍຖືມາເລີຍ ມາໃຊ້. ໂອເຄ ໂອ້ ນີ້ເພິ່ນກໍກັ້ນຮົ້ວເອົາແລ້ວນີ້. ກັ້ນແລ້ວ ໂຕນີ້ມັນຊິເປັນບ່ອນວ່າ ບ່ອນເຮົາພັກເຮັດຫັ້ນເຮັດນີ້ຫັ້ນແຫຼະ. ຄັນເປັນໄປໄດ້ກໍ ທີມງານກໍມາຢູ່ພີ້ແຫຼະ ມັນເຢັນແດ່. ອັນນີ້ໄມ້ພໍ່ຊ້າງ ອັນນີ້ເດ້ ໄມ້ລາວ. ແມ່ນ. ພີ່ນ້ອງເອີຍ ນີ້ ປ້າ ນີ້ ຂ້ອຍວ່າ ຄັນວ່າເປັນຄືເປັນຄາງນີ້ ໜ້າຈະຊ່ຳນີ້ ກໍຈັກວ່າໂອເຄຢູ່ບໍ່ລີເອີຍ ເນາະ. ງາມເດ້ໄມ້ນີ້ເດ້. ໂອ້ ໄມ້ງາມເດ້. ງາມເດ້ ກົບກໍໄດ້. ແມ່ນ ບໍ່ກົບກໍໄດ້ ສົມມຸດວ່າ ນີ້ ໄມ້ 48 ຫັ້ນ ຊ່ຳນີ້ຫັ້ນ ເພິ່ນເວົ້າວ່າ 75,000 ເສັ້ນໜຶ່ງ ດຽວນີ້ນະ ມັນກະ ໂອ້ ໄມ້ 48 ຄືໃຫຍ່ແທ້ເນາະ. ຈັກວ່າເພິ່ນເຮັດໃຫຍ່. ໄມ້ 48 ໂອ້ຍ ໂອ້ຍ ໄມ້ 48 ແຕ່ເກົ່າມັນບໍ່ແມ່ນ 48 ແລ້ວອັນນີ້. ຈັ່ງວ່ານີ້ແຫຼະ 58 ພຸ້ນໄປຈັກອັນນີ້. 58. ງາມຢູ່ ຂ້ອຍກໍວ່າ ໂອເຄຢູ່ເຈົ້າ. ໃຫຍ່ເນາະ ກໍເລີຍ ໃຫຍ່ເດ້ຕຸ້ຍ ແຕ່ເກົ່າໄມ້ 48 ບໍ່ໄດ້ໃຫຍ່ປານນີ້ເດ້. ແມ່ນ ພີ່ນ້ອງເອີຍ. ໜ້າຈະເປັນຊິຍົວກໍໄດ້ ຂ້ອຍວ່າ. ແມ່ນ. ໜ້າ 5 ໜ້າ 15 ມັນກໍກາຍແລ້ວ ພໍຈະວ່າ ໂອ້ ຄັນວ່ານັ້ນກໍ ຄັນບໍ່ພໍ ແມ່ນ. ເພາະມັນຊິຮອດໜ້າ 10 ຜູ້ຈະເອົາໄປນະ. ແມ່ນ ແມ່ນ ໜ້າ 5 ຄູນ 10 ນະເບິ່ງ. ຂຶ້ນໂຄງໄວ້ ແຕ່ວ່າປົກໄວ້ ເພາະວ່າຢ້ານມັນຖືກແດດຖືກຫຍັງ. ໂອ້ ລົມຄັກ. ລົມ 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 ລົມ. ພໍດີບໍລີຊິໄປສັ່ງໄມ້ໃຫ້ ໂດຍ ນ້ອງອູນ້ອງອີເລີຍ. ນ້ອງຈັກໜ່ອຍກ່ອນ ໄປເບິ່ງໄມ້ຢູ່ນີ້ແຫຼະ ຈັ່ງວ່າກັນ ຊິມານັ່ງຄຸຍກັນຄືກັນ. ໝ່ອງໃດມັນຮົ່ມໆນະ. ເອີຍ ໂອ້ ເຢັນຄັກໄດ໋ບໍລີເອີຍ ໃນຕຽງນີ້ກໍພໍດີຄັກກໍໄດ້ເຈົ້າ. ມາແວ່ ໂດຍ. ໂອ້ ທີ່ລາວຄັກຢູ່ພີ່ນ້ອງເອີຍ ໂລ່ງ ແລ້ວກະທາງຫຼັງມີຕົ້ນໄມ້. ແມ່ນ. ໂອ້ ຢ່າໄປຮານມັນເດີນີ້. ບໍ່ແລ້ວ ບໍ່ໄດ້ຕິດຕໍ່ ຮົ່ມແທ້ເດ້ນີ້ ພີ່ນ້ອງ ທຳມະຊາດ. ຕົວນີ້ແຫຼະ ຄັກໆໆ ຂອງເພິ່ນເຈົ້າ. ໂອ້ ຫາຍກັນໄປເປັນເດືອນສອງເດືອນເນາະ. ໂດຍ ຕັ້ງແຕ່ມາເຈາະນ້ຳ. ເຈົ້າ. ເຫິງເຕີບຢູ່. ໂດຍ. ນອນພີ້ຕິຫາມຄືນນີ້ກະຕິ? ນອນນຳກັນນັ້ນແຫຼະ ນອນຢູ່ກະຕູບນັ້ນແຫຼະ. ເພິ່ນຢູ່ໃນ ເພາະວ່ານອນຢູ່ນອກ ເພາະວ່າແນມມາໃຕ້ໄຟໄວ້ເດ້ ຢ້ານອັນນັ້ນໄມ້ນີ້ແຫຼະ. ຄັນຊິມາພີ້ ບັດຍາມຝົນຕົກ ບັດອາກາດເພິ່ນຈະເຢັນແດ່ ກໍເລີຍວ່າ ຕົກໄດ້ຫົກເຄື່ອງແມ່ນເວີຍ. ມັນກະເບິ່ງກ່ອນ ເຮັດຕູບເຮັດຫຍັງນີ້ແຫຼະ ຫາເສົາຫາຫຍັງມາເກັບໄມ້ ພໍໄດ້ເຮັດກະຕ໊ອບນອນຢູ່ນີ້ວ່າ. ນ້ອງຢູ່ຜູ້ດຽວບັດນີ້ຕິ? ໂດຍ ໄປເອົາຖົງມາໃຫ້ພໍ່ຊ່າງລູກ ຄາວດຽວນີ້ຖົງນະ ຊິອ່ານເບິ່ງບ່ອນສູ່ບ່າວລີຟັງໜ້ອຍໜຶ່ງ ນີ້ຖົງ. ໄປເອົາມາ ມີຫຍັງໃນລາຍການໃຊ້ຈ່າຍຫຍັງກໍເອົາມາ ມາເລີຍ. ເຈົ້າ. ເຮັດໃດ ໄປມື້ວານນີ້ ພໍ່ຊ່າງກະເຮັດວຽກຢູ່ຫັ້ນແຫຼະ ກຳລັງໂບກທາງຫຼັງ ກໍຊິເກັບງານ ພໍດີເຖົ້າແກ່ແນວໂຮມການຈັດຕັ້ງຫັ້ນແຫຼະ ໄປຫາພໍ່ຊ່າງ ແລ້ວກະເຮັດບົດບັນທຶກ ເຮັດບົດບັນທຶກ ແຕ່ວ່າເຮັດບົດບັນທຶກພັງໄປຫັ້ນແຫຼະ. ບ່າວລີເພິ່ນວ່າແນວນີ້ ຂໍຄວາມຊ່ວຍເຫຼືອຫັ້ນແຫຼະ ຫຼັງຈາກນີ້ເຊັນລູກເຊັນເຕົ້ານີ້ໃຫ້ພໍ່ຊ່າງຮັບເອົາມາລ້ຽງມາເບິ່ງ ແຕ່ເພິ່ນຄືເວົ້າແຫຼະ ນາຍບ້ານເພິ່ນມານົບໃສ່ພໍ່ຊ່າງ ແລະພໍ່ຊ່າງກໍບໍ່ຈັກແນວເວົ້າ ກະຄືເວົ້າຫັ້ນແຫຼະ ກະຊິພະຍາຍາມຢູ່ ແຕ່ວ່າເພິ່ນກະຂໍຄວາມຊ່ວຍເຫຼືອນີ້ແຫຼະ ທັງນາຍບ້ານ ແລ້ວກະທັງຜູ້ທີ່ຖືພາຄາທ້ອງນັ້ນແຫຼະ ກໍເລີຍຂໍຄວາມຊ່ວຍເຫຼືອ ຢາກໄດ້ທີ່ຢູ່ ຄັນເປັນໄປໄດ້ ແລ້ວກໍຫຼາຍຢ່າງຢູ່ ໄປຂຽນຢູ່ໃນບົດອັນນັ້ນນະ ບັນທຶກຢູ່ນີ້ ແຕ່ວ່າພໍ່ຊ່າງກໍຫາກໃຫ້ ຄັນຊິເວົ້າກໍເບິ່ງອັນນັ້ນນະ ຊ່ວຍກັນຫັ້ນແຫຼະ ມັນມີເພິ່ນໄລ່ອອກແລ້ວ ນາຍບ້ານສາມສີ່ຄົນ ເພິ່ນເວົ້າວ່າບໍ່ໃຫ້ຢູ່ແລ້ວ ວ່າເພິ່ນໃຫ້ອອກ ໃຫ້ອອກໄປແລ້ວຊິຢູ່ໃສ? ບັດນີ້ເພິ່ນກໍສົນໃຈຢູ່ ຫາກຜູ້ຍິງຫັ້ນແຫຼະ ເວົ້າກໍເປັນຕາສົງສານຢູ່. ຜູ້ຖືພາຫັ້ນໃດ໋. ແມ່ນ ຈົນໃຫ້ເບີຖອກເບີໂທ ແລ້ວກໍລາວວ່າ ຂ້ອຍຊິໄປຢູ່ໃສ ຄືເຈົ້າເອົາລູກເມືອນີ້ແຫຼະ ໃຫ້ຂ້ອຍອັນນັ້ນບໍ່ ລາວວ່າ ປຸກຫາດິນໃຫ້ຂ້ອຍຢູ່ຊິໄດ້ບໍ່ພໍ່ຊ່າງ? ຂ້ອຍວ່າ ໂອ້ ມີແຕ່ມີເງິນມີຄຳສ່ວນໃດສ່ວນໜຶ່ງ ຜູກຄໍຕໍ່ແຂນແຫຼະ ມອບໃຫ້ນາຍບ້ານຫັ້ນ ບໍລິຫານເອງ ໃຫ້ຊຸມເຈົ້າໄປຂໍເບິ່ງເອື້ອຍນ້ອງຫັ້ນແຫຼະ ດິນບ່ອນເອື້ອຍນ້ອງຫັ້ນແຫຼະ ມັນຊິເປັນໄປໄດ້ ມັນຈັ່ງຊິໄດ້ ຄືພໍ່ຊ່າງນີ້ກະສ່ຳໄດ້ສ່ຳມີແຫຼະ ແມ່ນບໍ່ ບ່າວລີເນາະ ມັນກະຄືເຮົາຜູກແຂນເອົາ ຄັນວ່າເດັກນ້ອຍທີ່ເຮົາມາລ້ຽງມາເບິ່ງກະແຂງແຮງກະໄຄຢູ່ຫັ້ນນະ ຄັນວ່າເພິ່ນຢູ່ກຳຢູ່ຄຳຈັກຄືນ ເຮົາກະຊິໄດ້ເອົາເອື້ອຍເອົານ້ອງຫັ້ນໄປມັດຄໍຕໍ່ແຂນ ເພິ່ນເຊັນໃຫ້ເຊັນຫຍັງຮຽບຮ້ອຍແລ້ວ ເຮັດບົດບັນທຶກອັນຄັກແນ່ ຈັກວ່າພໍ່ປະຢູ່ພຸ້ນບໍ່ຈັກ ບົດບັນທຶກພໍ່ ເບິ່ງດູໃນຖົງແມ່ເຈົ້າ ແມ່ຈະເອົາໄປບໍ່ ຄື ແມ່ເອົາຖົງໄປໄດ້. ອັນນີ້ພໍ່ລາວເວົ້າເຖິງ ລາວຊິເອົາລູກມາລ້ຽງນະ. ເຈົ້າ. ຕາມບ່າວລີໄປເບິ່ງກັບລາວມື້ນັ້ນ. ເຈົ້າ. ລາວຊິເອົາລູກຄົນໜຶ່ງມາລ້ຽງ ແຕ່ວ່າຕອນນີ້ເພິ່ນຍັງຕັ້ງທ້ອງຢູ່ ຍັງຢູ່ໃນທ້ອງຢູ່ຫັ້ນແຫຼະ. ແມ່ນ. ອອກມາກໍຈັກຊິເປັນແບບໃດ ເຮົາກໍຍັງບໍ່ຈັກໂຕນີ້ເນາະ. ແມ່ນ. ຈັກຊິສົມບູນບໍ່ສົມບູນ ແມ່ນ ກໍຈັ່ງວ່າກັນອີກເທື່ອໜຶ່ງ. ພໍ່ຊ່າງກໍສ່ຽງສ່ຳຊື້ເລກໄດ້ບ່າວລີ. ຈົນເຮັດບົດ ເພາະວ່າມັນຢູ່ໃນທ້ອງ ເຮົາບໍ່ຈັກໄດ້. ແມ່ນ. ແລ້ວກໍຄືຂ້ອຍເວົ້າແນະນຳໜຶ່ງມາໃຫ້ໄປກວດ ໃຫ້ໄປກວດ ແມ່ນ ໄປຫຍັງຕິດຕາມສຸກສາລາຫັ້ນ. ແມ່ນ. ແລ້ວກໍເນັ້ນຕື່ມກັບນາຍບ້ານອີກ ຂ້ອຍກໍຈົນຊື້ນົມ ຊື້ແນວບຳລຸງໃຫ້ເດ້ ນຳຫັ້ນແຫຼະ ເພາະວ່າບໍ່ຢາກໃຫ້ຂາດການ ຄັນຊິເວົ້າສານອາຫານນະ. ແມ່ນ. ເປັນຫຼັກນະ ຈັກຊິແນວໃດເລີຍ. ລາວກໍຕາມເພງລາວຫັ້ນແຫຼະ ຕາມ ແມ່ນ ຜູ້ເບິ່ງຜູ້ທ້ອງ. ແມ່ນ. ເວົ້າກໍບໍ່ເປັນ ມື້ວານນີ້ບ່າວແກ້ວໄປ ອັນນັ້ນນະ ຜູ້ເຈົ້າອັນສຳພາດຫັ້ນແຫຼະ ບ່າວລີ. ແລ້ວກໍຈົນເພິ່ນບໍ່ຖ່າຍ ເວົ້າໄດ້ກໍແກງຫົວ ເວົ້າບໍ່ເປັນ ບໍ່ໄດ້ຄືເຈົ້າຖາມ ບັດ ຜູ້ນ້ອຍນະ. ແມ່ນ ຜູ້ນ້ອຍໆ ຜູ້ເຈົ້າ ເຈົ້າໄປມາກໍຢ້ານໄຫ້ ເຂົາຖາມນະ. ກໍສົງສານຢູ່ ເພິ່ນກໍສ່ຳວ່າໄປຢູ່ທາງກາງບ້ານ ເພິ່ນໃຫ້ກິນໃສກໍກິນນະ ແບບວ່າກິນໄປວັນໆ ໄປເບິ່ງ ບໍ່ໄດ້ຄ່ອຍຢູ່ເຮືອນ ເພາະວ່າຊິຫງຸດຫງິດກັບເພິ່ນຊິໃຫ້ຍ້າຍອອກ ບໍ່ໃຫ້ຢູ່ຫັ້ນແຫຼະ ເບິ່ງສະພາບການມັນກໍດີຫັ້ນນະ ເພິ່ນກໍ ໂອ້ ຍາກໃຈຢູ່ ພໍ່ກໍດີ. ມັນຄົບກຳນົດເພິ່ນແລ້ວຕິເນາະ. ໂອ້ ຂອງເພິ່ນ ເລີຍມາແລ້ວບໍ່ຈັກ. ເກີນເລີຍແລ້ວ ຕັ້ງປີ 2026 ເລີຍ ແຕ່ປີ 2025 5 ປີເດ້ ເພິ່ນເວົ້າ ມັນກໍກາຍແລ້ວ 2026 ກໍ ຫ້ວຍ ມັນຫຼາຍເດືອນເຕີບແລ້ວເນາະ ບ່າວລີ. ປີ 2000 ມັນເບິດແລ້ວ ເພິ່ນ 2025 ມັນຄົບກຳນົດ 2025. ແມ່ນ. ຕອນນີ້ມັນ 2026. ແມ່ນໆ ມັນກາຍເລີຍ ເພິ່ນກໍພະຍາຍາມຜັກດັນໃຫ້ແດ່ ນົບ ຈົນນົບຂ້ອຍພຸ້ນແຫຼະ ໂອ້ຍ ພໍ່ຊ່າງ ໂອ້ຍ ຂ້ອຍວ່າຂ້ອຍຍອມ ແຕ່ວ່າພໍ່ຊ່າງນີ້ ມັນບໍ່ແມ່ນວ່າມີເງິນມີຄຳ ພໍ່ຊ່າງກໍໄປນຳຊ່ວຍເພິ່ນປຸກເຮືອນປຸກຊານ ຫຼືວ່າເຈົ້າໄດ້ທີ່ໄດ້ດິນໄດ້ດອນແຫຼະ ພໍ່ຊ່າງນີ້ມ້າງເຮືອນມ້າງຊານໄປປຸກໄປຍໍໃຫ້ນີ້ ບາງເທື່ອເປັນໄປໄດ້ຢູ່ ຂ້ອຍວ່າ ຄັນວ່າໃຫ້ຊື້ດິນໃຫ້ໂລດຫັ້ນຍອມແຫຼະ ເວົ້າຕົງໆໂລດ ເພາະວ່າເງິນເຮົານີ້ບໍ່ມີ. ຄັນວ່າຈັກແຫຼະ ມີຜູ້ຄິດເຫັນບໍ່ ເອື້ອຍນ້ອງເພິ່ນຊ່ວຍ ຫຼືວ່າມີຜູ້ໃຫຍ່ໃຈດີເພິ່ນຄິດວ່າສົງສານ ແລະ ຍັງວ່າຊື້ດິນໃຫ້ເພິ່ນຕື່ມກັນຫັ້ນ ຍັງຊິເປັນສ່ວນວ່າອັນນັ້ນຢູ່ ມີຄວາມຫວັງຢູ່. ພໍ່ຊ່າງ ໂອ້ ກໍຍາກໃຈນຳເພິ່ນຢູ່. ຄວາມໝາຍວ່າລາວເວົ້າວ່າ ຖ້າເຈົ້າເອົາລູກລາວມາລ້ຽງນະ ຊື້ທີ່ດິນໃຫ້ລາວໄດ້ບໍ່? ລາວເວົ້າຊີ້ບໍ່? ລາວຂໍຊັ້ນບໍ່? ກະ ປະມານນັ້ນ ກໍມີປະມານນັ້ນ. ຄວາມໝາຍລາວ ລາວຢາກໄດ້ ຢາກໄດ້ ແຕ່ລາວເວົ້າເລື່ອງຄວາມຊ່ວຍເຫຼືອ ລາວໃຫ້ເຈົ້າຊ່ວຍເຫຼືອ. ຊິມີຊ່ວຍເຫຼືອຫຍັງແດ່ ຊິພໍໄດ້ບໍ່? ອັນນັ້ນນະ ໃບອັນນັ້ນນະ ຄະແນນເພິ່ນເຮັດບັນທຶກສັນຍາກັນຄັກແນ່ເດ້ ເພິ່ນໃຫ້ອ່ານໃຫ້ຫຍັງ. ໃຊ່ ໃຊ່ ແຕ່ວ່າພໍ່ຊ່າງນີ້ກໍຍັງວ່າ ໂອ້ຍ ວ່າຍັງໃຫ້ຄຳຕອບວ່າບໍ່ໄດ້ ຊິໄປຊື້ດິນດອນຕອນຫຍ້າ ເພາະວ່າພໍ່ຊ່າງກໍມີແຕ່ ໃຫ້ແນະນຳ ລາງເທື່ອ FC ເພິ່ນປະທາຍ ລາງເທື່ອມີຜູ້ໃຫຍ່ໃຈບຸນຊ່ວຍເຈົ້າ ກະຈັກເປັນໄປໄດ້ ຂ້ອຍວ່າ ຄັນເພິ່ນບໍ່ຊ່ວຍກະແລ້ວແຕ່ບຸນ ຄືພໍ່ຊ່າງນີ້ແຫຼະ ເອົາເມືອກະຈັກຊິເປັນແນວໃດ ໂຕໄດ້ກົກໝາກມ່ວງ ໂອ້ ບໍ່ປະບໍ່ແຖວນີ້ເນາະ ບ່ອນໂນນໆແຖວນັ້ນເນາະ ເຊໂປນ ຄືເລີຍໄປແລ້ວ ໂຕ ຈະບໍ່ກາຍ ໄປເຊໂປນບໍ່? ໂອ້ ໄດ້ໃໝ່ ໂຕຄັນເກົ່າບໍ່ປະບໍ່ເນາະ ໃຫ້ພໍ່ຊ່າງ ຄັນເກົ່າບໍ່ປະບໍ່ ໃຫ້ພໍ່ຊ່າງໄປກັບບຸນທະວີນີ້ ໂອ້ ບໍ່ແມ່ນລົດເຮົາ ໂອ້ ເອົາອີກແລ້ວບາດນີ້ ຜ່ອນຍັງບໍ່ໄດ້ເບິດໄດ້ນີ້ ເອົາແລ້ວ ເອົາຜ່ອນຕໍ່ບໍ່? ໂຢ ຜ່ອນກໍຜ່ອນແຫຼະ ຄັນເປັນຕາຜ່ອນ ຫາກຊິຜ່ອນລູກກ່ອນ ນີ້ແຫຼະ ເຮັດຕູບແລ້ວໃຫ້ບຸນທະວີກັບສາຍຟ້າເດ້ ວ່າຢາກມາລ້ຽງນ້ອງກັບສາຍຟ້າກໍດີ ໂອ້ຍ ແຕ່ວ່າບໍ່ທັນໃຫ້ອອກ ໄປບີບມັນ ຂ້ອຍວ່າ ມີວຽກໜ້ອຍໜຶ່ງ ກໍເລີຍເລີຍມາເລີຍ ໂດຍ ກຳລັງຊິຂຶ້ນໄປນີ້ແຫຼະ ເລີຍມາແວະຢ້ຽມພໍ່ຊ່າງກ່ອນ ໂດຍ ເປັນຈັ່ງໃດ ຂາດໜ້ອຍໜຶ່ງພີ່ນ້ອງ ທາງນ້ອງເພິ່ນກຳລັງຊິໄປຊື້ຕົ້ນໄມ້ໄປໃຫ້ໃຜ ລຸງພະລັງ ລຸງນ້ອຍ ທັກຫາຢູ່ ຍັງບໍ່ຕອບຢູ່ ຈັກ ແມ່ນບໍ່? ຢູ່ຢູ່ບໍ່? ແຕ່ວ່າຍັງບໍ່ທັນໄດ້ໂທ ໂທກ່ອນ ເຮົາ ກໍໂທເບິ່ງກໍໄດ້ ເຮົາຊິເຂົ້າໄປຫັ້ນແຫຼະ ຄືມື້ວານນີ້ເຂົ້າໄປກໍບໍ່ເຫັນ ວ່າຊິເຂົ້າໄປຄືກັນ ແຕ່ວ່າເຈົ້າໂທເບິ່ງກ່ອນກໍໄດ້ ຈົນຮອດພໍ່ຊ່າງພຸ້ນແຫຼະວານນີ້ເພິ່ນ ວ່າຊິໄປເຂົ້າກັນເດ້ ເປັນຈັ່ງໃດຜູ້ສາວບຸນທະວີນີ້ເນາະ ຍັງຍາກຢູ່ ຄືວ່ານັ້ນບໍ່ໄດ້ໄປຮັບບໍ່ ສາວວານ ບໍ່ໄດ້ຮັບຜູ້ສາວບໍ່? ໂອ້ຍ ບໍ່ ຄືວ່າຮັບໄປສົ່ງກໍບໍ່ໄປ ສາວມີລົດເມືອບໍ່ໄປຮັບແດ່ເຮີ້ຍ ເວົ້າ ເອີຍ ບໍ່ໄດ້ແບບນີ້ ຢາກໄປຮັບແຕ່ຜູ້ໄປຮັບ ໂອ້ຍ ເຕັມທີ່ເລີຍ ໂອ້ຍ ວ່າ ເວົ້າແຊວກັນນີ້ແຫຼະ ອ່ະ ພີ່ນ້ອງເອີຍ ເລື່ອງ ຂັດຕໍ່ມາເລື່ອງພໍ່ຊ່າງຊິເອົາລູກມາລ້ຽງ ໂດຍ ແລະເພິ່ນເວົ້າໃຫ້ເອົາເງິນເອົາທອງບໍ່? ມີເງິນມີທອງບໍ່? ພໍ່ເຮັດບົດບັນທຶກກັນ ຫຼືວ່າແນວໃດ? ບໍ່ ເລື່ອງໂຕມີເງິນມີທອງນີ້ ເອົາແຕ່ພໍ່ຊ່າງມີ ພໍ່ຊ່າງ ຊ່ຳໃຫ້ໄດ້ ແມ່ນ ຊ່ຳໃຫ້ໄດ້ ເວົ້າຄວາມຈິງແຫຼະ ເຮົາກໍບໍ່ໄດ້ມີໃນຖົງດອກ ແຕ່ວ່າທັງພໍ່ທັງແມ່ຂອງອັນເມຍຫັ້ນນະ ເພິ່ນກໍຢາກໄດ້ ຢາກໄດ້ມາລ້ຽງ ແມ່ນ ຢາກໄດ້ມາລ້ຽງແຫຼະ ຄັນວ່າທ່ອນເບິ່ງເງິນຄຳເຮົາ ຄັນບໍ່ພໍກໍຊິໄດ້ໄປຢືມນຳພໍ່ເຖົ້າແມ່ເຖົ້າຫັ້ນແຫຼະ ມາໃສ່ປະມານ ເວົ້າຄວາມຈິງແຫຼະ 5 ລ້ານລົງມາ ຫຼືວ່າ 6 ລ້ານນີ້ປະມານໄດ້ຢູ່ ບໍ່ຕ່ຳ ແມ່ນ ສ່ຳນັ້ນແຫຼະ ເຈົ້າຊິໃຫ້ເພິ່ນບໍ່ຕ່ຳກວ່າຈັກ 4 ຫຼື 5 ລ້ານ 5 ລ້ານ ກໍເປັນໄປໄດ້ຮອດ 6 ຫັ້ນນະ ຄັນວ່າເຮົາເບິ່ງວ່າ ລວບລວມເບິ່ງວ່າ ມັນສົມມາພາຄວນນີ້ ເຮົາຈະບືນສ່ຳຫັ້ນໄດ້ຫັ້ນນະ ເພາະວ່າ ສ່ຳເຮົາມີຫັ້ນແຫຼະເນາະ ສ່ຳເຮົາມີ ແຕ່ຫັ້ນກໍເບິດຂີດໄດ້ບໍ່ລີ ເພາະວ່າເຮັດເຮືອນນີ້ກໍດີແລ້ວນີ້ ໄດ້ລູກມາຊ່ອຍນີ້ ຂຶ້ນໄມ້ຂຶ້ນໂຄງນີ້ກໍເຮັດຫ້ອງນ້ຳອະນາໄມ ມື້ເຊົ້ານີ້ກໍສະປາແຕ່ເຊົ້າ ຫາກໃຄຢູ່ ເພິ່ນກໍລຸກແຕ່ເຊົ້າໄດ້ ດຽວນີ້ປ່ຽນເລີຍ ຫາກອັນເຫັນອັນນ້ອງຈິກເພິ່ນຫາພື້ນວານນີ້ ແລ້ວກໍເລີຍວ່າໃຫ້ໄປຊ່ອຍເພິ່ນຫາພື້ນຫາລົວ ບໍ່ໄປໄດ້ ເຮັດວຽກນຳພໍ່ ເກັບງານໃຫ້ມັນເບິດ ລາວວ່າ ຢາກເມືອຊ່ອຍເຈົ້າວ່າ ກໍດີແລ້ວຂ້ອຍວ່າ ຊິກັບເມືອພຸ້ນຄືເກົ່າ ຂ້ອຍກໍຊິໄປຕິດຕາມ ເບີໂທເພິ່ນກໍໃຫ້ ທາງຄະນະນາຍບ້ານ ມັນ ຍາກ ມັນເປັນການ ເພິ່ນຊິເວົ້າກໍຮັບຜູກແຂນເອົານະພີ່ນ້ອງເອີຍ ແມ່ນໆ ອາດຊິເວົ້າວ່າຫຼາຍ ມັນຊິເປັນການຊື້ການຂາຍ ມັນບໍ່ແມ່ນອີກ ຕອນນັ້ນ ແມ່ນ ບໍ່ແມ່ນ ມັນເປັນເຮົາຮັບມາລ້ຽງຕໍ່ຫັ້ນນະ ເຈົ້າ ຕໍ່ລູກນີ້ ຄືບ່າວບຸນຄືກັນ ແຕ່ເຮົາບໍ່ໄດ້ຖາມວ່າເພິ່ນຜູກແຂນເອົາເທົ່າໃດ ກໍບໍ່ໄດ້ຖາມອັນນີ້ກໍ ແມ່ນ ແຕ່ວ່າກໍແລ້ວແຕ່ວ່າເຮົາເວົ້າກັນນະ ແມ່ນ ເຮົາເວົ້າກັນກັບເຈົ້າຜູ້ແມ່ຫັ້ນ ແມ່ນ ວ່າເຮົາເວົ້າກັນແນວໃດ ແມ່ນ ຖ້າເພິ່ນເວົ້າວ່າ ໂອ້ຍ ຂ້ອຍຕ້ອງເຈາະຈົງມາເລີຍເທົ່ານັ້ນເທົ່ານີ້ ມັນກະຫຼາຍ ມັນກະບໍ່ໄຫວເນາະ ກໍຍອມແລ້ວ ໂຕນີ້ກະເຂົ້າໃຈນະ ແຕ່ເພິ່ນວ່າ ແລ້ວແຕ່ເຈົ້າຊິຄິດເຫັນ ສ່ຳເຮົາມີ ເຮົາອັນນີ້ກະໄດ້ ໄຄຢູ່ ແມ່ນ ເວົ້າເລີຍ ມັນຈະເປັນ ຫາກສົມມຸດວ່າຄືພໍ່ຊ່າງມັດຂໍ້ຕໍ່ແຂນເນາະ ຈະສ່ຳເຮົາມີເນາະ ບ່າວລີ ໂອ້ ມືເພິ່ນອັນນັ້ນເດ້ ໄປແປະໂປ້ມາກີ້ນີ້ ແປະໂປ້ເດ້ ມີແນວແປະໂປ້ມາ ນະ ໂຕຊ່າງກໍຍັງແປະໂປ້ເມື່ອວານນີ້ ໄປຫາການຈັດຕັ້ງ ໂອ້ ແປະໂປ້ ຢາກໄດ້ ແປະໂປ້ ແນວໃດ ແປະຫຼາຍໂປ້ເຕີບກີ້ນີ້ ແລ້ວກໍຍາກໃຈຢູ່ ມັນຈະແດງນິ້ວດຽວ ຍາກໃຈ ກະເບິ່ງໄປ ພໍ່ເອີຍ ແມ່ນ ມາລ້ຽງແລ້ວມັນຄ້ຳຄູນກໍມີເນາະ ແມ່ນ ເຮົາເວົ້າບໍ່ໄດ້ ບໍ່ ຄັນວ່າເພິ່ນເກີດມາຢູ່ດີມີແຮງ ເທື່ອ ສົມບູນ ສົມບູນ ແລະບຸນເພິ່ນກໍມີຕໍ່ ກະເວົ້າບໍ່ໄດ້ ແມ່ນແຫຼະ ພໍ່ຊ່າງນີ້ກະ ຄັນວ່າພໍ່ວ່າ ແມ່ນຢູ່ ເພິ່ນກະຂາດໄດ້ເຂົ້ານ້ຳແລງງ່າຍ ກະຫາກິນໄປແບບວັນໆ ກະບາງເທື່ອກະບໍ່ມີແລ້ວ ຢູ່ພີ້ກະຊິໄດ້ບິໄດ້ແບ່ງແລ້ວ ໂລໜຶ່ງ 2 ໂລ ກະປັນກັນກິນໄດ້ ບ່າວລີ. ກ່ອນນັ້ນກະເຫັນເພິ່ນຕັກໃສ່ຖັງໄປໃຫ້ ຄືຄອບຄົວຂ້ອຍນີ້ຢາກໄດ້ລູກ ເວົ້າພື້ນລູກນີ້ ໂອ້ຍ 3 ມື້ລາວກໍຢູ່ ຄືຂ້ອຍເວົ້າຫັ້ນແຫຼະ ເອົາລູກໃຜກໍປະໄວ້ຫັ້ນ ກໍເອົາຢູ່ຫັ້ນແຫຼະ ບໍ່ໄດ້ກິນເຂົ້າກໍ ຂ້ອຍວ່າມັກໄປຄົນລະດ້ານ ຈັກເຮັດແນວໃດ. ເປັນຜູ້ຍິງໃຫ້ດີກວ່າເນາະ ໂອ້ ຄືຊິມັກຜູ້ຍິງ ບໍ່ເວົ້າແຫຼະ ຜູ້ຍິງຊິບໍ່ເວົ້າ ອັນຜູ້ຊາຍນີ້ຂ້ອຍມັກຜູ້ຊາຍຄືແບບນີ້ ຂີ້ຄ້ານກໍຢ່າມັນ ມີມື້ໜຶ່ງມັນຊິເຮັດ. ໄປກໍ່ໄປໂບກກໍໄດ້ ແລ່ນນີ້ແຫຼະເດ້. ມື້ອື່ນມື້ຮືມັນໄປເຮັດເຮືອນເມຍມັນກໍ ຫ້ວຍ ມັນບໍ່ເຮັດມັນຊິໄປໃສບາດນີ້ ເອົາ ມັນມີບ່ອນຢູ່ເນາະ. ຢາກໄດ້ແຫຼະ ພໍໄດ້ ເບິ່ງຕົວຈິງກັນ. ອັນນີ້ກໍເວົ້າເລື່ອງລາວຊິເອົາລູກມາລ້ຽງ ແຕ່ວ່າກໍຍັງບໍ່ເຫັນໜ້າຊ້ຳ ຍັງບໍ່ຈັກວ່າເປັນຊາຍເປັນຍິງບໍ່ ຍັງບໍ່ໝັ້ນໃຈ. ຂ້ອຍກໍວ່າຜູ້ຊາຍເດ້ ເຮົາຜູ້ຊາຍເຮົາ 100% ແລ້ວກໍ ເຮົາບໍ່ເຫັນແຕ່ເວົ້າໄປຊື່ໆ ແຕ່ວ່າລາວຊິສົມບູນອີກບໍ່ ອອກມາກໍຈັ່ງເວົ້າກັນອີກ. ແຕ່ນີ້ກໍ ແມ່ນ ຍາກ ມັນຫຼາຍກໍລະນີເດ້ພີ່ນ້ອງ. ໂດຍ ແລະຖ້າສົມບູນແລ້ວເອົາມາລ້ຽງແລ້ວ ເພິ່ນຊິເປັນຄົນແນວໃດຕໍ່ໄປ ກໍລຸ້ນໄປອີກ ຕົວນັ້ນກໍໄດ້. ແມ່ນ ເພິ່ນຊິເປັນຄົນຮູ້ຜູ້ດີບໍ່ ຫຼືຊິມາຜ່ານພໍ່ຜ່ານແມ່ກໍບໍ່ວ່າອີກ. ຍາກອີກ ອັນນີ້ກໍຫຼາຍຮູບແບບ ແລ້ວແຕ່ບຸນໃຜບຸນມັນນະ. ແມ່ນ ບຸນຜູ້ລ້ຽງນຳມັນນີ້ກໍເປັນໄປໄດ້ ຈັກຊິເປັນແນວໃດແຫຼະ. ອັນນີ້ກໍຍັງວ່າກັນ. ເຈົ້າເມື່ອຍບໍ່ ໄປໃສ? ບໍ່ຕິດບໍ່? ເອົາໄປໃສ່ ເບີໄດ້ ເຈົ້າບໍ່ມີບໍ່? ບໍ່ມີ. ເບີມີຢູ່ ເບີນ້ອງຫັ້ນ. ເອົາໃສ່ ມາຖາມເຈົ້າເດ້ ເຈົ້າບໍ່ເມື່ອຍບໍ່? ເມື່ອຍແບບໃດ? ໜ້າຄາຈະຄ້ຳດົນເຫັນນະ. ເອີ ກໍເມື່ອຍແຫຼະເນາະ ກໍຊິຮອດປວດເບິດຢູ່ດອກແຂນແຕ່ລະມື້. ມີຜູ້ຕິດຕາມນຳດຽວນີ້ເນາະ. ໂດຍ ດີແລ້ວ ຕິດຕາມ ບໍ່ໄດ້ມືກ້ອງ ບໍ່ແມ່ນ ອັນນັ້ນລະບໍ່ ຄືວ່າອອກແຕ່ງງານລະບໍ່? ໂດຍ ອອກ. ໄປນຳກັນບັດນີ້ເນາະ. ໂດຍ ດີແລ້ວ ຈັ່ງມີໝູ່. ບໍ່ຢ້ານຜີ. ຊິໄປເລີຍບໍ່? ບໍ່ ແວະກ່ອນບໍ່ ຫຼືຊິໄປເລີຍ? ເບິ່ງເທື່ອກໍຊິກັບມາກ່ອນ ຊິແວະລາວ. ເອີ ໂອເຄ ໂອເຄ ໂອເຄ. ໜ້ອຍກໍຊິຢູ່ບໍ່ຢູ່ ລອງສ່ຽງເບິ່ງກ່ອນ. ເບີເດ້ ເບີເຈົ້າເອົາເບີນ້ອງນ້ອຍໄວ້ບໍ່? ເບິ່ງອ້າຍມີຢູ່ ເບິ່ງຊິອອກແຕ່ນີ້ໃຫ້. ໄປ ໂອເຄ ນ້ອງເພິ່ນກຳລັງຊິອອກ ພີ່ນ້ອງເອີຍ. ໂອ້ ບໍ່ຕິດຊ້ຳ ກິນນີ້ກໍຊິລອງສ່ຽງດວງເບິ່ງ. ເອີ ໂອ້ຍເນາະ ນ້ອງນ້ອຍ ຫາໂຕຍາກເວີຍ. ແລ້ວກັບມາດຽວຊິມາແວະຫາພໍ່ຊ່າງຢູ່. ໂອເຄ ໂອເຄ ເດີນທາງປອດໄພ. ເຈົ້າ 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 ເຈົ້າ. ສະບາຍດີພໍ່ຊ່າງ ຕອນນີ້ເຈົ້າຢູ່ເຮືອນບໍ່? ໄດ້ແລ້ວ ໄດ້ແລ້ວ ບໍ່ຟັງກໍຢ່າ. ວ່າຊິໃຫ້ໄປເບິ່ງໄມ້ນຳຕະກີ້ຫວາ. ໂດຍ ເວົ້າເລື່ອງໄມ້ເລື່ອງຕອກນີ້ນະ. ໂດຍ ເອົາ ມີແຕ່ຖືໂອກາດນີ້ຊິຈ່າຍເງິນຄ່າຫ້ອງນ້ຳໃຫ້ເລີຍ ຄ່າຫ້ອງນ້ຳນ້ອງອູນ້ອງອີຫັ້ນແຫຼະພີ່ນ້ອງ ເພາະວ່າບໍ່ຢາກໃຫ້ລາວຫຼົບໄປຫຼົບມາຫຼາຍເທື່ອ. ຈະເອົາບໍ່ເງິນຄ່າຫ້ອງນ້ຳ? ເອົາ ເຈົ້າໃຫ້ກໍເອົາ. ໂຍ ປະຈຳ ໃຫ້ກໍບໍ່ຫຼາຍເລີຍເຮີ້ຍ ປະຈຳ ລຸງໂຕເລີຍທ່ຽວໄປທ່ຽວມາຢູ່ ເຮັດໄດ້ຊະ. ໄອ້ ເຮັດເຮືອນຄົວຊ່ອຍໃຫ້ອ້າຍຢູ່ບ້ານ. ເອີ ດີແລ້ວ ເຮັດເຮືອນຄົວ. ເອີ ເບິ່ງ ພໍ ຄືເຫັນ ອ້າຍຄືເຫັນຊິແລ້ວແຫຼະ. ແລ້ວລະບໍ່ຈັກ ເຂົາວ່ານ້ອງມາເລີຍ. ບໍ່ ມື້ຄືນກ່ອນອ້າຍໄປຢ້ຽມນ້ອງເຈົ້າຢູ່. ແລ້ວບໍ່? ຍັງຢູ່ ຢ້ຽມສາຍຟ້າຢູ່ເພິ່ນມື້ນີ້ ລອງກຳລັງຊິນອນເພິ່ນວ່າ. ກະຈ້າງເຮັດຍັງນອນແຫຼະ. ເອີ ຢູ່ເຮົາແຕ່ລະມື້ 12 ໂມງຍັງບໍ່ໄດ້ນອນ. ບໍ່ ເອົາ ພໍ່ນັບເບິ່ງກ່ອນ ເພາະວ່າເຮົາຢ້ານດຶງຢ້ານຫຍັງອອກ ນັບຮອດບໍ່ 2 ລ້ານ ນັບເບິ່ງນຳກັນກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບບໍ່? ແມ່ນ 2 ລ້ານ. ຄົບບໍ່ 2 ລ້ານບໍ່ພໍ່? ແມ່ນ ໂດຍ. ໂອເຄ ອັນນີ້ອີກລ້ານໜຶ່ງ ເປັນສາມ ນັບກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 3 ລ້ານເນາະ? ໂດຍ. ໂອເຄ ໜຶ່ງ ສອງ ສາມ ສີ່ ຫົກ ເຈັດ ອັນນີ້ 700,000 ປາຍມັນ 3,700,000 ແມ່ນວ່າເສັດເບິດແລ້ວ ຄັ້ງນີ້ແລ້ວເນາະ? ໂດຍ. ພໍນັບໄປກ່ອນ. ໜຶ່ງ ສອງ ສາມ ຍັງບໍ່ທັນໄດ້ໄປເບິ່ງ ບໍລີກໍໄດ້. ຫົກ ເຈັດ ເຈັດ 3,700,000. ໂດຍ. ພີ່ນ້ອງ ແລະພໍ່ຊື້ຫຍັງໄປແດ່ຫາ ມາເບິ່ງດູ ເບິດເທົ່າໃດ? ນີ້ເສື້ອລົດມັດ ຊື້ລວດສອງມັດ 30 ພັນ ມັດໜຶ່ງ ແລ້ວກໍ ເພາະວ່າໃຫ້ພໍ່ລາວເອົາເງິນຊື້ກ່ອນນະ. ເຄື່ອງຕິດບານປະຕູຫ້ອງນ້ຳ ພໍດີ 90 ພັນ. ໂດຍ ຊື້ຖ່ານ 60 ພັນ ແລ້ວກໍ ຖ່ານໃສ່ໂຖສະໂຄກຫັ້ນ ໂອເຄ ແລ້ວກໍຊື້ປູນອີກມື້ວານ ປູນບໍ່ພໍສອບໜຶ່ງ ບໍ່ພໍສອບໜຶ່ງປູນ ພໍດີ ໂອເຄ ລວມ ພໍລວມເທົ່າໃດຮະ? ແສນໜຶ່ງໂຕນະ ພໍດີລວມເບິດເບິ່ງ 60 90 29 18 18 ຕົກຢູ່ 280 ພັນ ແມ່ນບໍ່? ໂອເຄ ດຽວເອົາໃຫ້ເລີຍ 30 30 ໜຶ່ງ ສອງ 1 ແສນ ຖືກບໍ່? 18 2 ແສນ ມັນກໍເດີ ໂຕນີ້ ສາມເປັນເກົ້າ ໂຕນີ້ເກົ້າ 90 ສອງເກົ້າ 18 18 ໃສ່ແສນໜຶ່ງ ກໍເປັນ 280,000 280,000 ເນາະ ອາຫານເລີຍ ແມ່ນ ປິວລະ 280 ພັນ ແມ່ນ 280 ພັນ ເຮົາໃຫ້ 300,000 ໂຕນີ້ ຕ້ອງທອນ ໃຈຫຼາຍ ໆ ໂອເຄ ກັ້ນໃຈຢ້ານມັນບໍ່ພໍນີ້ກະ ໂອ້ ນີ້ເປັນເງິນອີກເຈົ້າໜຶ່ງໄປຈ້ະ ເພິ່ນຊິນີ້ອີກ ພໍດີແລ້ວ ກະແລ້ວແຕ່ເຈົ້າຊິແບ່ງໃຜ ກຳມະກອນມີໃຜເຮັດນຳ ກະແລ້ວແຕ່ເຈົ້າໂຕນີ້ ກະບຸນທະວີກັບພໍ່ນ້ອງອູນ້ອງເອຫັ້ນນະ ນ້ອງບັດໄປພຸ້ນແຫຼະເນາະ ແລ້ວແຕ່ ແລ້ວແຕ່ ເມືອພຸ້ນແຫຼະ ແລ້ວແຕ່ເຈົ້າ ແລ້ວເຈົ້າຂຶ້ນເມືອມື້ແລງກະ ເຮົາກະຊິໄດ້ ບາງເທື່ອຊິໄດ້ຝາກເຄື່ອງ ແຕ່ເຮົາຊິຂຶ້ນໄປນຳຫຼັງ ເບິ່ງກ່ອນ ໜ້າວຽກງານກ່ອນ ທາງນັ້ນກະຊິໄດ້ຂຶ້ນໄປແບ່ງໃຫ້ເພິ່ນ ມື້ຕັ້ງກອງບຸນແມ່ເຖົ້າມາຫຍັງປ້າຂອງນ້ອງຕິກນ້ອງຫຍັງຫັ້ນແຫຼະ ເມືອຊິໄປໂມນຳເພິ່ນ ຈັກ 10 20 ພັນ ແລ້ວກໍເອົາເຄື່ອງລົງມາເລີຍ ເມືອກັບລູກຫັ້ນແຫຼະ ບຸນທະວີຫັ້ນແຫຼະ ຄັນວ່າເປັນຕອນແລງໆ ແລ້ວງານພຸ້ນແຫຼະ ເລີກງານ ພັກງານ ເຮົາກໍຍັງລົງງານວ່າມື້ແລງຈະ ນັ້ນຈະກໍ່ໃຫ້ມັນວິດ ຢ້ານຝົນຕົກລົງມາ ແລ້ວຊິເລີ່ມໄມ້ ກົບໄມ້ ກົບຕອກ ກໍຊິເອົາຂຶ້ນໄວ້ນຳ ຂຶ້ນ ໂອເຄ ແລ້ວມີແຕ່ເຮົາຢາກເວົ້ານຳພໍ່ ອັນນີ້ ໂດຍ ບັດນີ້ແຫຼະ ມີທາງເອື້ອຍເພິ່ນໃຫ້ເຮົາຊື້ໄມ້ໄປ ໂດຍ ດຽວເພິ່ນວ່າ ເພິ່ນຢາກຖາມວ່າພໍ່ເຮັດຂອງພໍ່ນີ້ປະມານຈັກມື້ແລ້ວນະ? ເພິ່ນວ່າຂຶ້ນໂຄງຊື່ ກໍຊິບໍ່ເຫິງແລ້ວ ຂຶ້ນໂຄງຊື່ ໂຕນີ້ກໍກໍ່ຄຸມ ເຮົາບໍ່ໄດ້ມີຫຍັງນີ້ ຫົວສະກອກສະໂຄກ ກັບບານວົງກົບນີ້ ກໍຍັງບໍ່ມີນີ້ ກໍມີແຕ່ກໍ່ຂຶ້ນປະໄວ້ເບິດ ວຽກໂຕນີ້ແຫຼະ ກໍເພື່ອຂຶ້ນແຫຼະ ກໍບໍ່ຢາກເຫິງແຫຼະ ກໍຊິຫາໝູ່ມາເພີ່ມອີກຈັກສອງຄົນສາມຄົນ ຂຶ້ນມາຊ່ອຍຫັ້ນນະ. ສັງກະສີເຈົ້າມີແລ້ວບໍ່? ບໍ່ເລີຍ ບໍ່ໄດ້ມີເລີຍ. ມີແຕ່ຊິຂຶ້ນໄມ້ໄວ້ຊື່ໆ ຂຶ້ນໄມ້ໄວ້ຊື່ໆ ຢ້ານປວກກິນ. ຫາເງິນອີກຈຶ່ງຊິຊື້ສັງກະສີຫັ້ນນະ. ບັດນີ້ຄັນວ່າຖ້າວ່າໄດ້ລູກແລ້ວ ຊິໄປເອົາລູກອີກ ເພື່ອໄດ້ເງິນ ຄ້າງອີກເນາະ. ຄ້າງອີກ ໄປເອົາເງິນໄປຜູກແຂນເອົາລູກອີກ ບັດນີ້ ເອົາລູກກ່ອນ ຫຼາຍຢ່າງ. ໂອເຄແລ້ວຊະ ມີແຕ່ ແຕ່ວ່າຕອນນີ້ເຮົາກໍມີແຕ່ໄມ້ຊື່ໆດອກ ເອື້ອຍເພິ່ນຝາກຖາມມາ ມີແຕ່ເຮົາກໍ ໂດຍ ຊິຊື້ໄມ້ໄປໄວ້ນະ ຊິຊື້ໄມ້ໄປໄວ້ ແລ້ວກໍພໍດີແລ້ວ ຄັນວ່າເພື່ອພໍແລ້ວຕອນນີ້ແລ້ວກໍ ມັນຊິບໍ່ດົນ ເພາະວ່າຟືນໄຟເຮົາຄົບເບິດເດ້. ເຈົ້າ ມັນຈາດຈີດຈາດຈີດ. ເຈົ້າ ມັນກໍຊິໄວຢູ່. ເຮົາກໍບໍ່ໄດ້ເຄິກ ຕື່ນມາເຮົາກໍໄດ້ເຮັດໂລດເດ້. ກໍວ່າຄັນວ່ານັ້ນກໍພໍ່ກໍເລັ່ງແດ່ຈັກໜ່ອຍກໍໄດ້. ແມ່ນ ຈັ່ງ ແມ່ນ ຢາກເລັ່ງແຫຼະ ຂ້ອຍກໍ ຈັ່ງຊິໄດ້ໃຫ້ໄປ ຄັນມີງົບແລ້ວຈັ່ງຊິໄດ້ໃຫ້ໄປເຮັດໂຕນັ້ນຕໍ່ແຫຼະ. ໂດຍ ເຈົ້າກໍຈັ່ງຊິໄດ້ເງິນມາຊື້ສັງກະສີຫຍັງກໍວ່າໄປຫັ້ນນະ. ໂດຍ ໂດຍ ເຈົ້າ ກໍວ່າແນວນັ້ນແຫຼະ ກໍໄດ້ຕື່ມກັນຫັ້ນແຫຼະ. ແມ່ນ ເຮົາລະນຶກວ່າມີຄົບເບິດແລ້ວ ບໍ່ທັນມີເນາະ. ບໍ່ ບໍ່ທັນມີເບິດ. ເງິນລາວກໍລົງໄຟຕອນນັ້ນເດ້ພີ່ນ້ອງ. ແມ່ນ ລົງໄຟນຳແດ່. ແມ່ນ ຫຼາຍແນວຈ່າຍ ຫຼາຍແນວ. ບັດນີ້ເພິ່ນຜູ້ຢູ່ພີ້ເພິ່ນກໍໃຊ້ຈ່າຍ ພໍເມືອພຸ້ນກໍໃຊ້ຈ່າຍແດ່ ເອົາໝູ່ໄປເຮັດນຳກໍບິແບ່ງໄປ ມັນກໍເບິດໄປນຳ. ຊ່ວງເດືອນ 4 ນີ້ກໍຫຼາຍແນວຈ່າຍເດ້ ເບົາຫຼີ ຍັງຄ່າໄຟຍັງບໍ່ໄດ້ເຂົ້າຫ້ອງການ ຈັກເບິດຫຼາຍປານໃດ. ຫວ່າງກີ້ນີ້ 60-70 ຊຸດນີ້ຈັກຫຼາຍປານໃດ ຄ່າໄຟເຂົ້າໄປຫ້ອງການ ບໍ່ເຫັນໃບບິນອອກມາ. ບໍ່ແມ່ນຊິຮອດ 2 ເດືອນ ເດືອນປາຍແລ້ວແຫຼະ. ໂອເຄ ນັ້ນແຫຼະ ມັນກໍ ເຮົາບໍ່ຢາກອັນນີ້ຫຼາຍ ແລ້ວກໍຈັ່ງວ່າກັນມາແລ້ວກໍ ມີແຕ່ນັ້ນແຫຼະ ຊິອອກໄປເບິ່ງໄມ້ເລີຍບໍ່? ໄປເບິ່ງໄມ້ເລີຍ. ໂອເຄ ໄປເບິ່ງໄມ້ເລີຍ ແລ້ວຈັ່ງວ່າກັນ. ໄປເບິ່ງໄມ້ ເບິ່ງໄມ້ໄປໃຫ້ນ້ອງອູນ້ອງອີຫັ້ນແຫຼະ ສັ່ງໄປ ເບິດເລີຍເດີ ທັງເງິນຄ້າງ ເງິນຫຍັງ ເງິນເຈົ້າ ຖ້າຢາກໄດ້ກໍໃຫ້ເອົາບາດນີ້ ເງິນມາເຮັດນຳພໍ່ເລີ່ມຕົ້ນໃໝ່. ວານນີ້ສອງມື້ ຂໍໃຫ້ກໍຊ່ຳໂປ້ ຢາກໄດ້ນອນກໍໄປເດ້ ຢາກຜູ້ໃດກໍຢ່າ ແຕ່ວ່າເຮັດໄດ້ລູກ ຕ້ອງໄດ້ໃຫ້. ຈັ່ງໃດກໍຂໍນຳພໍ່ຄືເກົ່າ ຍັງພຸ້ນ ພໍ່ນ້ອງອີນ້ອງອູພຸ້ນ ປະຢັດໃຊ້ຫັ້ນແຫຼະ ປະຢັດໃຊ້ຫັ້ນແຫຼະ. ເພາະວ່າບໍ່ຈຳເປັນແຫຼະ ເຮົາກະກັກໄວ້ ແມ່ນ ໃຊ້ຫຼາຍ ບັດເຮົາເປັນຫັ້ນເປັນນີ້ ມີກະມາແບ່ງນ້ອງນຳແດ່ ຫຍັງນຳແດ່ຫັ້ນແຫຼະ ນ້ອງມັນກະບໍ່ມີລາຍໄດ້ ສ່ຳໃດສ່ຳໜຶ່ງ ເຈົ້າພັດຍັງເຮັດວຽກນຳພໍ່ ພໍ່ໄດ້ກະເຈົ້າກະໄດ້ເດ້ລູກ ຄັນວ່າພໍ່ບໍ່ໄດ້ ເຈົ້າກະບໍ່ໄດ້ ຄືແນວນີ້ແຫຼະນີ້ ພໍ່ກະບໍ່ໄດ້ປະ ເປັນໃດ ສ່ຳໃດກະດຶງກັນໄປຫັ້ນແຫຼະ ຍັງບໍ່ຮູ້ເມື່ອດອກ ປີນີ້ປີໜ້າກະຊິໂອເຄຢູ່ຂ້ອຍວ່າ ໃນນັ້ນແຫຼະ ອັນນີ້ມາຈ່າຍຄ່າຫ້ອງນ້ຳໃຫ້ພໍ່ຊ່າງ ແລ້ວກະມາເບິ່ງເຮືອນຊານລາວ ກະກຳລັງເລີ່ມຕົ້ນ ລາວກະໄດ້ ພີ່ນ້ອງ ຊິເຮັດຫ້ອງນ້ຳ ແລ້ວກະຊິຂຶ້ນໂຄງຫຼັງຄາໄວ້ ໂຄງມັນຊື່ໆນະ ໂຕສັງກະສີບໍ່ທັນມີເນາະ ແລ້ວຈັ່ງມີເງິນລາວກະຈະເອົາມາໃສ່ນຳຫຼັງໂຕນັ້ນ ໂອ້ ໂດຍ ຈັ່ງວ່າກັນ ຖ້າຫຼາຍປີດອກຄືກັນແຫຼະ ໄມ້ກັນເນາະ ໂອ້ ຕາກແດດຕາກຝົນຢູ່ ແລ້ວຈັ່ງວ່າກັນ ເອົ້າ ສະບາຍດີເດີ ເຈົ້າ ເຈົ້າ ເດີພໍ່ເດີນ້ອງ ເຈົ້າ ໂດຍ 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 ໄດ້ຮັບແລ້ວ ແລ້ວຈັ່ງວ່າກັນ ໄປ ໄປນຸ່ງເຄື່ອງ ໄປເບິ່ງໄມ້ເບິ່ງຕອກນຳບ່າວລີພຸ້ນແຫຼະບາດ ໂດຍ ໂດຍ ໄປ ໂອເຄ ພີ່ນ້ອງ ບ່າວລີກະມາເບິ່ງເຮືອນພໍ່ຊ່າງລາວ ມາເບິ່ງ ແລ້ວກະມາຈ່າຍເງິນຄ່າຫ້ອງນ້ຳນ້ອງອູນ້ອງອີເລີຍ ລາວເອງກະກຳລັງມາດຳເນີນການເຮັດເຮືອນຕົວເອງບາດນີ້ ແລ້ວກະແລ້ວຕອນນີ້ກະ ຄັນວ່າບ່າວລີມີທຶນຕໍ່ ກະຊິໄປໃຫ້ລາວຂຶ້ນໂຄງຫຼັງຄາຂອງນ້ອງອູນ້ອງອີ ແລ້ວກະໃສ່ສັງກະສີຫຍັງກະວ່າໄປ ແຕ່ວ່າຕອນນີ້ນຳບ່າວລີກະມີແຕ່ຄ່າໄມ້ຊື່ໆ ໄດ້ແຕ່ຄ່າໄມ້ ຊິໄປຊື້ໄມ້ເອົາໄວ້ໃຫ້ເພິ່ນ ແລ້ວກະຈັ່ງວ່າກັນ ແນວໃດກະໄດ້ເນາະ ຢູ່ດີມີແຮງເດີ ຂໍມົກຂອບໃຈທາງຜູ້ໃຫຍ່ໃຈດີເບິດທຸກທ່ານ ເບິດທຸກຄົນທີ່ໄດ້ຊ່ອຍຄອບຄົວນ້ອງອູນ້ອງອີໂດຍຕະຫຼອດມາເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢູ່ດີມີແຮງ ຢ່າເຈັບຢ່າຈົນ ເດີນທາງໄປທາງໃດມາທາງໃດກະໃຫ້ຕະຫຼອດປອດໄພເດີ ເຮັງໆ ປັງໆ ລ່ຳໆ ລວຍໆ ສາທຸ ສຳລັບຄລິບນີ້ໄປກ່ອນ ເຈີກັນໃໝ່ຄລິບໜ້າ ບາຍບາຍພີ່ນ້ອງ.